ໜຶ່ງສິ່ງທີ່ອັນຕະລາຍຕໍ່ມະນຸດເຮົາທີ່ສຸດ ບໍ່ແມ່ນອາວຸດສົງຄາມ, ແຕ່ຫາກແມ່ນຄວາມອິດສາທີ່ເຮົາມີຢູ່ໃນໃຈ. ເມື່ອເຮົາເຫັນຄົນອື່ນມີຫຼາຍກວ່າເຮົາ, ມັນງ່າຍເຫຼືອເກີນທີ່ຈະເກີດຄວາມອິດສາ. ແຕ່ຖ້າເຮົາຮຽນຮູ້ທີ່ຈະມີປັນຍາ, ມີສະຕິ ທີ່ຈະເອົາສິ່ງທີ່ຄົນອື່ນມີ ຫຼືວ່າສິ່ງທີ່ເຮົາຢາກໄດ້ນັ້ນມາເປັນແຮງຜັກດັນ, ແທນທີ່ຈະເອົາມາເປັນຄວາມອິດສາ ທີ່ເປັນປຽບເໝືອນແຜເຜົາໄໝ້ເຮົາທັງເປັນ. ຂ້າພະເຈົ້າເຂົ້າໃຈວ່າມັນເປັນບາງຢ່າງທີ່ເວົ້າງ່າຍ ແລະ ເຮັດຍາກ, ແລະ ຫຼາຍຄົນກໍຄິດວ່າມັນງ່າຍສຳລັບຂ້າພະເຈົ້າທີ່ຈະເວົ້າ. ແຕ່ຄວາມຈິງແມ່ນ, ບໍ່ວ່າທ່ານຈະເປັນໃຜ, ທ່ານຈະຢູ່ໃສ, ຈະເປັນຖານະຫຍັງໃນສັງຄົມ, ຄວາມອິດສາເປັນບາງຢ່າງທີ່ອາດຈະຫຼີກລ່ຽງບໍ່ໄດ້ເລີຍ. ເຮັດໃຫ້ຂ້າພະເຈົ້າຄິດເຖິງໜຶ່ງປະໂຫຍກພາສາອັງກິດທີ່ວ່າ I curse the fact that I have no shoes until I see a man with no feet. ຖ້າແປພາສາລາວເຮົາກໍຄື ຂ້ອຍຈົ່ມວ່າແລ້ວຮ້າຍ ທີ່ຂ້ອຍບໍ່ມີເກີບງາມໆໃສ່, ຈົນຂ້ອຍມາເຫັນຄົນທີ່ບໍ່ມີຕີນທີ່ຈະມາໃສ່ເກີບ. ຊາຍໜຸ່ມຍ່າງຢູ່ຂ້າງທາງ ກໍຄິດອິດສາຄົນທີ່ກຳລັງຂີ່ລົດຈັກຢູ່ຂ້າງທາງ. ຄົນທີ່ຂີ່ລົດຈັກຢູ່ຂ້າງທາງ ເມື່ອເຫັນຄົນທີ່ມີລົດໃຫຍ່ ກໍອິດສາຄົນທີ່ມີລົດໃຫຍ່. ຄົນທີ່ຂັບລົດໃຫຍ່ ເມື່ອເຫັນລົດຫຼູ ກໍຄິດອິດສາວ່າຖ້າມີລົດຫຼູ ແອເຢັນໆ ກໍຄົງຈະດີ. ຄົນທີ່ມີລົດຫຼູ ເມື່ອແນມເຫັນຄົນທີ່ມີຍົນ ກໍຄິດວ່າຖ້າຂ້ອຍລວຍຈົນຊື້ຍົນໄດ້ ກໍຄົງຈະດີ. ຕ່າງຝ່າຍຕ່າງມີຄົນທີ່ກຳລັງອິດສາທ່ານຢູ່. ຜູ້ທີ່ຍ່າງຂ້າງທາງພັດບໍ່ຮູ້ວ່າຢູ່ຂ້າງໆ ຢູ່ໃກ້ໆນັ້ນ ມີຄົນທີ່ພິການຂາ ກຳລັງນັ່ງເບິ່ງ ແລະ ຄິດວ່າຄົງຈະດີ ຖ້າຂ້ອຍບໍ່ພິການ ແລະ ສາມາດຍ່າງມີອິດສະຫຼະຕາມຄວາມຕ້ອງການໄດ້. ຄວາມອິດສາສາມາດເປັນແຮງຜັກດັນ. ຄວາມອິດສາ ຖ້າເຮົາຮຽນຮູ້ທີ່ຈະໄຕ່ກອງ ແລະ ເອົາມານຳມາຄິດວ່າບາງຄັ້ງເຂົາອາດຈະມີບາງຢ່າງທີ່ເຮົາຢາກມີ ຫຼືວ່າເຂົາອາດຈະເປັນບາງຢ່າງທີ່ເຮົາຢາກເປັນ. ກ່ອນທີ່ຈະຕັດສິນ, ກ່ອນທີ່ຈະເວົ້າວ່າຄົນອື່ນບໍ່ຮູ້ ຫຼືເວົ້າວ່າຄົນອື່ນບໍ່ເຂົ້າໃຈ, ໃຫ້ຮຽນຮູ້ທີ່ຈະຖາມຕົວເອງກ່ອນວ່າສິ່ງທີ່ເຮົາກຳລັງເວົ້າອອກໄປນັ້ນແມ່ນມາຈາກຄວາມອິດສາຫຼືບໍ່. ຂ້າພະເຈົ້າ ສັກໄຊ ແສງອະລຸນ ຂໍໃຫ້ທຸກຄົນມີຄວາມສຸກ, ແຕ່ສຳຄັນທີ່ສຸດ ຂໍໃຫ້ທຸກຄົນມີຄວາມກ້າທີ່ຈະເຂົ້າໃຈຄວາມອິດສາທີ່ເຮົາມີ ແລ້ວໄຕ່ກອງໃຫ້ຄວາມອິດສາເຫຼົ່ານັ້ນເປັນແຮງຜັກດັນທີ່ເຮົາຢາກເປັນ. ສະບາຍດີ. ຂໍຂອບໃຈທຸກໆທ່ານທີ່ເບິ່ງວິດີໂອ ແລະ ຕິດຕາມ. ຂ້າພະເຈົ້າ ແລະ ທີມງານເຮັດວິດີໂອເຫຼົ່ານີ້ຂຶ້ນມາແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ແລະ ມື້ໜຶ່ງຂ້າພະເຈົ້າຫວັງວ່າທ່ານອາດຈະຢາກເຂົ້າຮ່ວມກຸ່ມບໍລິສັດຕັງຈະເລີນ ໃນນາມອ້າຍນ້ອງພະນັກງານ ຫຼື ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ ກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຮ່ວມ ຫຼື ຄູ່ຄ້າທາງດ້ານທຸລະກິດ.